ແຂວງຫຼວງພະບາງ ໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງໂຮງຮຽນສາມັນວິຊາຊີບແບບປະສົມວັງເງິນ ໂດຍໄດ້ຮັບການຊ່ວຍເຫຼືອຫຼັກຂອງແຂວງກວາງນິງ ສສ ຫວຽດນາມ. ພິທີໄດ້ຈັດຂຶ້ນໃນວັນທີ 20 ເມສາ 2026 ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ບຸນເຫຼື້ອມ ມະນີວົງ ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ວູ ງອກລີ ກົງສຸນໃຫຍ່ແຫ່ງ ສສ ຫວຽດນາມ ຮັບຜິດຊອບແປດແຂວງພາກເໜືອຂອງລາວ ປະຈຳແຂວງຫຼວງພະບາງ, ມີຄະນະນຳຂອງແຂວງ, ນະຄອນ, ຜູ້ຕາງໜ້າຈາກພະແນກການຂອງແຂວງ, ຄະນະກຳມະການຮັບຜິດຊອບໂຄງການກໍ່ສ້າງ ພ້ອມດ້ວຍຄະນະອຳນວຍການໂຮງຮຽນ, ພະນັກງານ, ຄູອາຈານ, ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ປະລິນຍາເອກ ສຸລິເດດ ແກ້ວບົວລະເພັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ກ່າວໃຫ້ຮູ້ວ່າ ສົກຮຽນ 2025 ຫາ 2026 ທົ່ວແຂວງຫຼວງພະບາງ ມີໂຮງຮຽນທັງພາກລັດ ແລະ ເອກະຊົນທັງໝົດ 1,034 ແຫ່ງ, ໃນນັ້ນມີລ້ຽງເດັກ ແລະ ອະນຸບານ 200 ແຫ່ງ, ໂຮງຮຽນປະຖົມສຶກສາ 714 ແຫ່ງ, ມັດທະຍົມຕອນຕົ້ນ 66 ແຫ່ງ, ມັດທະຍົມສົມບູນ 53 ແຫ່ງ ແລະ ມັດທະຍົມຕອນປາຍໜຶ່ງແຫ່ງ. ມີຫ້ອງລ້ຽງເດັກ 82 ຫ້ອງ, ຫ້ອງກຽມປະຖົມ 284 ຫ້ອງ, ຫ້ອງຮຽນຊັ້ນປະຖົມ 214 ຫ້ອງ, ມີຫ້ອງຄວບ 1,042 ຫ້ອງ, ກວມເອົາ 47.06 ສ່ວນຮ້ອຍຂອງຈຳນວນຫ້ອງຮຽນທັງໝົດ. ຫ້ອງຮຽນຊັ້ນມັດທະຍົມ 1,120 ຫ້ອງ, ມີນັກຮຽນແຕ່ຊັ້ນລ້ຽງເດັກຮອດມັດທະຍົມຕອນປາຍ 107,587 ຄົນ, ຍິງ 54,440 ຄົນ, ມີຄູສອນທັງໝົດ 5,612 ຄົນ, ຍິງ 3,327 ຄົນ. ໃນນີ້ສະເພາະໂຮງຮຽນປະຖົມວັງເງິນເປັນໂຮງຮຽນໜຶ່ງທີ່ຂຶ້ນກັບນະຄອນຫຼວງພະບາງ, ເຊິ່ງໄດ້ສ້າງຂຶ້ນໃນສົກຮຽນ 2018 ຫາ 2019. ສຳລັບສົກຮຽນ 2025 ຫາ 2026 ມີຄູອະນຸບານ ແລະ ປະຖົມທັງໝົດ 10 ຄົນ, ຍິງເກົ້າຄົນ, ມີນັກຮຽນອະນຸບານ ແລະ ປະຖົມ 280 ຄົນ, ຍິງ 113 ຄົນ. ຈາກນັ້ນ ທ່ານ ວໍ ໄດບາກ ປະທານບໍລິສັດວີນາ ກໍ່ສ້າງເຄຫາສະຖານ ແລະ ສ້ອມແປງຈຳກັດ ໄດ້ລາຍງານວ່າ ໂດຍປະຕິບັດຕາມຂັ້ນຕອນ ແລະ ລະບຽບການຂອງບໍລິສັດ ແມ່ນໄດ້ຮັບການຄັດເລືອກ ແລະ ເປັນຜູ້ຊະນະໃນການປະມູນໂຄງການກໍ່ສ້າງໂຮງຮຽນສາມັນວິຊາຊີບແບບປະສົມວັງເງິນ. ຕາມສັນຍາຮັບເໝົາກໍ່ສ້າງໂຄງການດັ່ງກ່າວ ໄດ້ຮັບການອະນຸມັດເລີ່ມລົງມືກໍ່ສ້າງໃນວັນທີ 23 ມີນາ 2026, ໃຊ້ເວລາດຳເນີນການກໍ່ສ້າງ 24 ເດືອນ, ເຊິ່ງຕາມແຜນດຳເນີນງານແມ່ນຈະໃຫ້ສຳເລັດ ແລະ ມອບຮັບໂຄງການໃນເດືອນມີນາ 2028. ສຳລັບໂຄງການກໍ່ສ້າງໂຮງຮຽນສາມັນວິຊາຊີບແບບປະສົມວັງເງິນ ແມ່ນໄດ້ຮັບທຶນຊ່ວຍເຫຼືອລ້າຂອງແຂວງກວາງນິງ ສສ ຫວຽດນາມ ຈຳນວນ 50 ຕື້ດົງ. ໂອກາດນີ້ ທ່ານ ບຸນເຫຼື້ອມ ມະນີວົງ ໄດ້ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງການນຳຂອງແຂວງກວາງນິງ ທີ່ໄດ້ຊ່ວຍເຫຼືອພັດທະນາພື້ນຖານໂຄງລ່າງວຽກງານການສຶກສາຕະຫຼອດມາ ແລະ ໄດ້ເຮັດໃຫ້ມິດຕະພາບ ແລະ ການຮ່ວມມືແບບພິເສດຮອບດ້ານຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ ກໍຄືຫຼວງພະບາງ-ກວາງນິງ ເພີ່ມພູນຄູນສ້າງ, ເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງຫຼວງພະບາງມີການຂະຫຍາຍຕົວ. ພ້ອມກັນນີ້, ທ່ານຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຈົ່ງຮ່ວມມືກັນ ເພື່ອສົ່ງເສີມສະໜັບສະໜູນໂຄງການກໍ່ສ້າງໃຫ້ສຳເລັດຕາມແຜນທີ່ວາງໄວ້. ການພັດທະນາໂຮງຮຽນສາມັນວິຊາຊີບໃຫ້ເປັນໄປຕາມລະບົບຄົບສູດ, ຮັບປະກັນຄຸນນະພາບ ແລະ ຍືນຍົງ.